ມາທຸກຄົນ, ມື້ນີ້ເຮົາມາຮຽນຮູ້ກ່ຽວກັບຄຳສັ່ງ list method. ໃນທີ່ນີ້ເຮົາຈະຮຽນຮູ້ກ່ຽວກັບການແຍກສີ ແລະ ການດຶງເອົາແຕ່ລະສີອອກມານຳໃຊ້, ເຮົາຈະເຮັດແນວໃດ? ໃນທີ່ນີ້ສີເຮົາມີ colors red, green, blue, yellow, black. ໃນທັງໝົດນີ້ເຮົາມີຢູ່ທັງໝົດຢູ່ຫ້າສີ. ໃນທີ່ນີ້ນັບຈາກຊ້າຍໄປຂວາ, ເລີ່ມຕົ້ນຈາກ 0 1 2 3 4 ນັ້ນໝາຍຄວາມວ່າສີດຳແມ່ນສີທີສີ່, ແຕ່ນັບຈາກຂວາມາຫາຊ້າຍແມ່ນລົບເນາະ, -1 -2 -3 -4 -5. ຊັ້ນເຮົາມາທົດລອງນຳກັນເບິ່ງ. ປິ່ນ 0 0 ແມ່ນຫຍັງ? 0 ແມ່ນ red. ປິ່ນ 3 3 ເອົາເລກ 3 ມັນແມ່ນຫຍັງ? ໜຶ່ງ ສອງ ສາມ yellow ອອກມາແມ່ນ yellow. -3 ເດ? ເມື່ອເຮົາຮູ້ 3 ແລ້ວ ເຮົາກໍຕ້ອງຮູ້ -3 ເນາະ. -1 -2 -3 ແມ່ນ blue ແມ່ນ 3. ບາດນີ້ເຮົາຮູ້ຈັ່ງນັ້ນແລ້ວ ເຮົາກໍຕ້ອງຮູ້ວ່າມັນຊັບຊ້ອນຂຶ້ນມານີ້. ບາດນີ້ 3 0 1 2 3 ໝາຍຄວາມວ່າຫຼັງ 3 ໄປ ຕິດ ໝາຍຄວາມວ່າ yellow ແລະ black. ເຮົາລອງປິ່ນອອກມາເບິ່ງ yellow ແລະ black ຫຼັງ 3 ໄປ ນັບຕັ້ງແຕ່ 3 ໄປເນາະ, ຂໍໂທດ ບໍ່ແມ່ນຫຼັງ 3 0 1 2 3 yellow ແລະ black. ບັດນີ້ -3 ເດ? -3 ນີ້ແມ່ນຫຍັງ? ມັນຈະຄືກັນບໍ່? ເຮົາມາປິ່ນເບິ່ງ. -3 ໝາຍຄວາມວ່າ -1 -2 -3 ເຮົາໝາຍຄວາມວ່າ ຕ້ອງໝາຍຄວາມວ່າ -3 ນັ້ນກໍຄື -3 -2 -1 blue, yellow, black. ນີ້ ປິ່ນ color 3 ໝາຍຄວາມວ່າຈາກຮອດກ່ອນ 3 ແມ່ນ 0 ມີ 1 ມີ 2 ມີ 3 ກ່ອນ 3 ມັນກໍຈະຕ້ອງມີຢູ່ສາມສີ. ເຮົາລອງປິ່ນເບິ່ງ red, green, blue, red, green, blue ນີ້ກ່ອນ 3. ບັດນີ້ເຮົາຢາກຮູ້ ດຶງເອົາຕົວເລກ, ເມື່ອກີ້ເຮົາເອົາຊ້າຍຫາຂວາ, ຂວາຫາຊ້າຍ, ຊ້າຍຫາຂວາ. ບັດນີ້ເຮົາຢາກເອົາເລກທາງກາງເນາະ, ນັ້ນກໍຄືຫຍັງ? 1 ຫາ 4 ໝາຍຄວາມວ່າ 1 ຮອດກ່ອນ 4. 1 ແມ່ນຫຍັງ? 1 ແມ່ນ green, 2 ແມ່ນ blue, 3 ແມ່ນ yellow, 4 ແມ່ນ black. ໝາຍຄວາມວ່າຄຳສັ່ງຈະດຶງຈາກສີ green, blue, yellow ອອກມາ green, blue, yellow ຕົວນີ້ເຈົ້າ. ໂອເຄ, ບັດນີ້ເຮົາຢາກດຶງທາງຫຼັງມາເດ, ເອົາແຕ່ -4. ບັດນີ້ເຮົາດຶງຈາກຂວາໄປຫາຊ້າຍ ກໍຄື -4 -1 -2 -3 -4. -4 ແມ່ນ green, -1 ແມ່ນຫຍັງ? -1 ແມ່ນ black. ເຮົາປິ່ນເບິ່ງ green, blue, black ນີ້ເນາະ. ນີ້ແມ່ນຄຳສັ່ງທີ່ໃນການດຶງສີອອກມາ. ສຳລັບທຸກຄົນກໍຈະໄດ້ເຂົ້າໃຈຄວາມຮູ້ພື້ນຖານກ່ຽວກັບການດຶງສີ, ເພາະວ່າຄອມພິວເຕີຈະເຂົ້າໃຈຕົວເລກເປັນຫຼັກ. ລາກ່ອນ, ແລ້ວພົບກັນໃໝ່.